ສະບາຍດີເນາະ ລົງມາພີ້. ມັນຕ້ອງແບບຊັ້ນລະ ສະບາຍດີເນາະ. ມາຕິດຕາມເບິ່ງພີ່ນ້ອງເອີຍ ຫຼັງຈາກໄດ້ລົດໄຖພີ່ນ້ອງເອີຍເນາະ ທາງແມ່ຕູ້ເພິ່ນກະເປັນຫ່ວງພີ່ນ້ອງເອີຍ ວ່າໄດ້ລົດໄຖມາແລ້ວເປັນຈັ່ງໃດແດ່ວ່າຄອບຄົວນີ້ເນາະ. ນີ້ພີ່ນ້ອງເອີຍ ໄຂ່ກໍເອົາໃສ່ລົດມາ. ໂອ້ ເດີນທາງມາໄກເຕີບແລ້ວນີ້ ມາຢ້ຽມມາຢາມເພິ່ນນີ້ ຢ້ານມັນແຕກ. ປົກກະຕິກໍບໍ່ຄ່ອຍໄດ້ຊື້ເຂົ້າມາ ຊື້ເຂົ້າມາແຕ່ລອບນັ້ນແຫຼະພີ່ນ້ອງ ມັນແຕກແລ້ວກໍເລີຍບໍ່ກ້າຊື້ມາຫຼາຍ. ອັນນີ້ກໍຢ້ານມັນແຕກຢູ່ນີ້. ເອົ້າ ໂອ້ ມີຫຍັງນະ ເກັບບັກແຕງໃຫ້ອີກ. ໂອ້ ເອົາມາ ເອົາ ສະບາຍດີ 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 ສະບາຍດີ. ມີບັກແຕງໃຫ້ອີກ. ແມ່ນແລ້ວ. ໂອ້ ຂ້ອຍກໍເອົາໄຂ່ມາໃຫ້ ເອົາແກະເບິ່ງດູໄຂ່ຫາ ແຜງໜຶ່ງ ມັນແຕກບໍ່ຈັກວ່າ ຫາກບໍ່ແຕກດອກ ເບິ່ງ ຄ່ອຍໆມາ ເບິ່ງດູ ເຮັດບໍ່ຄັກຈັ່ງໃດ ຄ່ອຍໆມາ ຖ້າແມ່ນຂີ່ແຮງຫາ ແມ່ນແລ້ວ ອັນນ່າແຕກ ເພາະອັນນີ້ຂຸມກໍຄ່ອຍໂຕນມາ. ເບິ່ງດູ ບໍ່ໄດ້ແຕກບໍ່? ເອົາ ແກະ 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 ຍໍມັນແຕກບໍ່ເລີຍ? ແຕກ ແຕກອີກ. ແມ່ນແລ້ວ ປອດ ພີ່ນ້ອງເອີຍ ເຫັນອັນນັ້ນລະບາດນີ້ ຍັງມີແຕກຢູ່ ມັນໄກນີ້ແຫຼະ ຈັ່ງບໍ່ຢາກຊື້ເຂົ້າມາ. ແຕກຈັກໜ່ວຍ? ໜ່ວຍດຽວນະ. ຮະ ແມ່ນບໍ່? ໜ່ວຍດຽວເນາະ ເບິ່ງດູ ແກະເບິ່ງເບິດດູ ແຕກເບິດຫຼາຍຫຼຸບແລ້ວນີ້. ແຕ່ວ່າໄຂ່ປອມຈັກເນາະ ເບິ່ງດູ ເບິ່ງນີ້ຄືໄຂ່ປອມ ແມ່ນບໍ່ວະ? ບໍ່ແມ່ນເນາະ. ໂອ້ ແຕກໄຂ່ດຽວເນາະ. ຫຼຸດອອກໄຂ່ໜຶ່ງ. ສອງ ສອງເນາະ. ແມ່ນແລ້ວ. ນີ້ຍັງໄດ້ຢູ່ໜ່ວຍນີ້ເດີ. ໂດຍ ໄປເບິ່ງອັນນ້ຳກ່ອນໄປ ມັນເປັນຈັ່ງໃດ ສູບໃຫ້ເບິ່ງດູ. ພີ່ນ້ອງເອີຍ ຮະ ໃຫ້ສູບແບບຂະຍົມຂະຍົມກໍໄດ້. ອໍ ສູບແບບໃດກໍໄດ້ເບິດ ເພາະນ້ຳມັນຕື້ນເນາະ. ແມ່ນ. ນ້ຳຫຼາຍຂະໜາດເລີຍ. ແມ່ນແລ້ວ. ລອດຕາຍແລ້ວບັດນີ້ເນາະ. ແມ່ນ. ມ່ວນບໍ່ນີ້? ໂອ້ ນ້ຳຫຼາຍເດ້ພີ່ນ້ອງເອີຍນີ້ ຖືກບ່ອນມັນນີ້ເນາະ. ແມ່ນ. ໂອ້ ແມ່ນຄວາມເຂົາວ່າເລີຍ ຖ້າໄປເຈາະທາງນັ້ນມັນກໍບໍ່ມີນ້ຳເນາະ. ບໍ່ມີນ້ຳ ນ້ຳມີ ເຂົາວ່າເລິກ ມັນເລິກ ຢ້ານເສຍ ເຂົາວ່າເຈາະ ເຈາະຊື່ໆ. ອັນນີ້ມັນຖືກແປວມັນບ່ອນໜຶ່ງເນາະ. ແມ່ນແຫຼະ ນີ້ມັນຖືກເສັ້ນ. ຖືກເສັ້ນກັບບ່ອນນັ້ນເນາະ. ແມ່ນແຫຼະ. ໂອ້ ພີ່ນ້ອງເອີຍ ໝອນ ໂອ້ຍ ໝອນເດ້. ນັ້ນ ອັນນີ້ກໍນ້ຳເຂົ້າຢູ່ທໍ່ນ້ອຍນີ້. ໂອ້ ອັນນ້ຳໄດ້ເຂົ້າທໍ່ນ້ອຍນີ້ ບໍ່ໄດ້. ແຕ່ວ່າທໍ່ແປັບນີ້ຂອງແທ້ເບິດເລີຍ. ຂອງແທ້. ອັນນ່າ ຄືວ່າລອບນີ້ຖືກໃຈຄັກ. ແມ່ນແຫຼະ. ເອົາ ຖ້າຖືກໃຈຄັກກໍເອົາໄປຫົດບັກແຕງເນາະ. ໂດຍ. ໂອ້ ບັກແຕງຈະໄດ້ກິນໝາກເນາະ. ແມ່ນແຫຼະ. ອໍ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມວາລາຢູ່ເນາະ. ທາງວາລາກໍເດີນທາງມາຮອດເຮືອນຮອດຊານຂອງທາງອັນອ້າຍໝື່ນແຫຼະ. ພາກັນເຮັດຫຍັງອັນນີ້ຫະ? ສະບາຍດີ ສະບາຍດີ ສະບາຍດີເນາະ ລົງມາພີ້. ມັນຕ້ອງແບບຊັ້ນລະ ສະບາຍດີເນາະ. ມາຕິດຕາມເບິ່ງພີ່ນ້ອງເອີຍ ຫຼັງຈາກໄດ້ລົດໄຖພີ່ນ້ອງເອີຍເນາະ ທາງແມ່ຕູ້ເພິ່ນກະເປັນຫ່ວງພີ່ນ້ອງເອີຍ ວ່າໄດ້ລົດໄຖມາແລ້ວເປັນຈັ່ງໃດແດ່ວ່າຄອບຄົວນີ້ເນາະ. ນີ້ພີ່ນ້ອງເອີຍ ໄຂ່ກໍເອົາໃສ່ລົດມາ. ໂອ້ ເດີນທາງມາໄກເຕີບແລ້ວນີ້ ມາຢ້ຽມມາຢາມເພິ່ນນີ້ ຢ້ານມັນແຕກ. ປົກກະຕິກໍບໍ່ຄ່ອຍໄດ້ຊື້ເຂົ້າມາ ຊື້ເຂົ້າມາແຕ່ລອບນັ້ນແຫຼະພີ່ນ້ອງ ມັນແຕກແລ້ວກໍເລີຍບໍ່ກ້າຊື້ມາຫຼາຍ. ອັນນີ້ກໍຢ້ານມັນແຕກຢູ່ນີ້. ເອົ້າ ໂອ້ ມີຫຍັງນະ ເກັບບັກແຕງໃຫ້ອີກ. ໂອ້ ເອົາມາ ເອົາ ສະບາຍດີ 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 ສະບາຍດີ. ມີບັກແຕງໃຫ້ອີກ. ແມ່ນແລ້ວ. ໂອ້ ຂ້ອຍກໍເອົາໄຂ່ມາໃຫ້ ເອົາແກະເບິ່ງດູໄຂ່ຫາ ແຜງໜຶ່ງ ມັນແຕກບໍ່ຈັກວ່າ ຫາກບໍ່ແຕກດອກ ເບິ່ງ ຄ່ອຍໆມາ ເບິ່ງດູ ເຮັດບໍ່ຄັກຈັ່ງໃດ ຄ່ອຍໆມາ ຖ້າແມ່ນຂີ່ແຮງຫາ ແມ່ນແລ້ວ. ອັນນ່າແຕກ ເພາະອັນນີ້ຂຸມກໍຄ່ອຍໂຕນມາ. ເບິ່ງດູ ບໍ່ໄດ້ແຕກບໍ່? ເອົາ ແກະ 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 ຍໍມັນແຕກບໍ່ເລີຍ? ແຕກ. ແຕກອີກ. ແມ່ນແຫຼະ. ປອດ ພີ່ນ້ອງເອີຍ ເຮັດໄດ້ລະບາດນີ້ ຍັງມີແຕກຢູ່ ມັນໄກນີ້ແຫຼະ ຈັ່ງບໍ່ຢາກຊື້ເຂົ້າມາ. ແຕກຈັກໜ່ວຍ? ໜ່ວຍດຽວນະ. ເອີ. ຮະ ແມ່ນບໍ່? ໜ່ວຍດຽວເນາະ ເບິ່ງດູ ແກະເບິ່ງເບິດດູ. ແຕກເບິດຫຼາຍຫຼຸບເດ້ນີ້ ເຈົ້າໄຂ່ປອມຈັກເນາະ ເບິ່ງດູ ເບິ່ງນີ້ຄືໄຂ່ປອມ ແມ່ນບໍ່? ເອີ ບໍ່ແມ່ນເນາະ. ໂອ້ ແຕກໄຂ່ດຽວເນາະ. ເອີ ຫຼຸດອອກໄຂ່ໜຶ່ງ. ສອງ ເອີ ສອງເນາະ. ແມ່ນແລ້ວ. ເອີ ນີ້ໆ ຍັງໄດ້ຢູ່ໜ່ວຍນີ້ເດີ. ເອີ ໂດຍ ໆ. ເອີຍ ບໍ່ເປັນຫຍັງຊະເນາະ. ແມ່ນແລ້ວ. ແຕກບໍ່ຫຼາຍປານໃດເນາະ. ແມ່ນ. ເປັນຈັ່ງໃດ ຢູ່ດີມີແຮງ? ເອີ ຢູ່ດີມີແຮງ. ຫຼັງຈາກໄດ້ລົດມາເປັນຈັ່ງໃດເນາະ? ເອີ ຮະ ຫຼັບຝັນດີແລ້ວ. ນອນຫຼັບຝັນດີ. ແມ່ນແຫຼະ. ເຈົ້າເດ້ ເມຍເຈົ້າຍັງບໍ່ໄດ້ມາສຳພາດຈັກເທື່ອຢູ່ ເປັນຈັ່ງໃດ ໄດ້ລົດແລ້ວ? ຮະ ດີໃຈ ດີໃຈນະ. ໂດຍ. ເອີ ແຕ່ວ່າພາກັນໄປເຮັດຮົ້ວໃສນະເຈົ້າເວົ້າ? ພຸ້ນຢູ່ນາພຸ້ນ. ໂອ້ ເຮັດຮົ້ວນາ. ແມ່ນແຫຼະ. ຫາກະພາກັນຢຸດນີ້ບໍ່? ແມ່ນແຫຼະ. ບັດນີ້ຮົ້ວເຮືອນເດ້? ຮົ້ວເຮືອນຍັງບໍ່ທັນໄດ້ເຮັດ. ເອີ ເອົາເຮັດ. ໂອ້ ແຕ່ຕັດໄມ້ມາແລ້ວເນາະ. ແມ່ນແຫຼະ. ອັນນີ້ໄມ້ຈະຕັດມາຫັ້ນບໍ່? ແມ່ນໆໆ. ໄມ້ຕົວນີ້ແຫຼະ ເຮົາບອກເຈົ້າກໍວ່າ ຫາກະຕັດມາ. ໂອ້ ແລ້ວໃຊ້ລົດນີ້ລາກມາບໍ່? ແມ່ນ. ອໍ ຄັກຢູ່ບໍ່ລົດນີ້? ເອີ ຄັກຢູ່. ອໍ ໄປເຮັດຫຍັງແດ່? ໄປຮັບຈ້າງຫຍັງແດ່? ຍັງບໍ່ທັນໄດ້ໄປ. ໄປຮັບຈ້າງ. ມີແຕ່ໄປແກ່ອັນນັ້ນເນາະ. ແກ່ໄມ້ລະ ໄປແກ່ໃຫ້ໄມ້ໃຫ້ແມ່ອີກ. ອໍ ແມ່ໄປ ອັນນັ້ນກໍໄປເວົ້າ. ເອີ ເອົານີ້ ເອົາໄປເຮັດກິນເດີ. ເຮັດໄດ້ກິນກໍແລ້ວແຕ່ເຈົ້າເນາະ. ແມ່ນແຫຼະ. ນັ້ນແຫຼະ ກໍມາຝາກມາຕ້ອນ. ໂອ້ ເອົາໝາກແຕງໃຫ້ເນາະ. ແມ່ນແຫຼະ. ແລກກັນເນາະເຮົາ. ເຮົາກໍບໍ່ມີຫຍັງ. ເອີ ບໍ່ເປັນຫຍັງ. ໂອ້ ໄດ້ກິນໝາກແລ້ວເນາະ. ແມ່ນ ເຮົາກິນແລ້ວໜ່ວຍໜຶ່ງ. ໂອ້ ລູກຊາຍນີ້ມັນແອວ ມັນຢາກກິນ. ເອີ ດົກຂະໜາດຊະເນາະ. ແມ່ນແຫຼະ. ອ່ະ ໄປ ອັນດັບແລກໄປເບິ່ງອັນນ້ຳກ່ອນໄປ ມັນເປັນຈັ່ງໃດ ສູບໃຫ້ເບິ່ງດູ. ເອີ ພີ່ນ້ອງເອີຍ ຮະ ໃຫ້ສູບແບບຂະຍົມຂະຍົມກໍໄດ້. ອໍ ສູບແບບໃດກໍໄດ້ເບິດ ເພາະນ້ຳມັນຕື້ນເນາະ. ແມ່ນ. ນ້ຳຫຼາຍຂະໜາດເລີຍ. ແມ່ນແລ້ວ. ລອດຕາຍແລ້ວບັດນີ້ເນາະ. ແມ່ນ. ມ່ວນບໍ່ນີ້? ໂອ້ ນ້ຳຫຼາຍເດ້ພີ່ນ້ອງເອີຍນີ້ ຖືກບ່ອນມັນນີ້ເນາະ. ແມ່ນ. ໂອ້ ແມ່ນຄວາມເຂົາວ່າເລີຍ ຖ້າໄປເຈາະທາງນັ້ນມັນກໍບໍ່ມີນ້ຳເນາະ. ບໍ່ມີນ້ຳ ນ້ຳມີ ເຂົາວ່າເລິກ. ມັນເລິກ. ຢ້ານເສຍ ເຂົາວ່າເຈາະ. ເອີ ເຈາະຊື່ໆ ອັນນີ້ມັນຖືກແປວມັນບ່ອນໜຶ່ງເນາະ. ແມ່ນແຫຼະ ນີ້ມັນຖືກເສັ້ນ. ຖືກເສັ້ນກັບບ່ອນນັ້ນເນາະ. ແມ່ນແຫຼະ. ເອີ ໂອ້ ພີ່ນ້ອງເອີຍ ມ່ອນ ໂອ້ຍ ມ່ອນເດ້. ນັ້ນ ອັນນີ້ກໍນ້ຳເຂົ້າຢູ່ທໍ່ນ້ອຍນີ້. ໂອ້ ມັນນ້ຳບໍ່ໄດ້ເຂົ້າທໍ່ນ້ອຍນີ້ ມັນໄດ້. ເອີ ແຕ່ວ່າທໍ່ແປັບນີ້ຂອງແທ້ເບິດເລີຍ. ຂອງແທ້. ອັນນ່າ ຄືວ່າຮອບນີ້ຖືກໃຈຄັກ. ແມ່ນແຫຼະ. ເອົາ ຖ້າຖືກໃຈຄັກກໍເອົາໄປຫົດໝາກແຕງເນາະ. ໂດຍ. ໂອ້ ໝາກແຕງຈະໄດ້ກິນໝາກເນາະ. ແມ່ນແຫຼະ. ອໍ ພີ່ນ້ອງເອີຍ ມັນບໍ່ໄດ້ພົ້ນຫັ້ນພົ້ນນັ້ນ ໝາກໄປເລື້ອຍໆ. ອໍ ປູກໃໝ່ອີກເດີ. ໂດຍໆໆ. ເອີ ອໍ ໂທ້ ເຈາະເອົານັ້ນນະກ້ອຍ ພີ່ນ້ອງເອີຍ. ແມ່ນຫຍັງອັນນີ້ຫາ ໝາກຄໍ້. ແມ່ນແຫຼະ. ແລ້ວ ຂອບໃຈເດີ. ເອົາໝາກຄໍ້ມາຝາກອີກບາດນີ້ພີ່ນ້ອງເອີຍ. ຄັກອີ່ຫຼີ ເພິ່ນໃຫ້ໝາກຄໍ້ມາກິນອີກ. ໂອ້ ຂອບໃຈໄດ້ໝາກແຕງພ້ອມເນາະ. ໂດຍ ແມ່ນ. ໂອ້ ຂອບໃຈໄດ້ໝື່ນເດີ. ໂດຍໆໆ. ອັນນີ້ໄຂ່ນະ ຂອງແມ່ຕູ້ເດີ. ໂດຍ. ຂອງແມ່ຕູ້ເດີ ຊື້ມາຝາກໄຂ່ມື້ນີ້. ໂດຍ. ໂອ້ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ນີ້ພີ່ນ້ອງເອີຍ ທາງອ້າຍໝື່ນກະ ຫຼັງຈາກໄດ້ລົດໄຖມາກະໄປເຮັດຮົ້ວນາກ່ອນເນາະ. ໂດຍໆ. ດີແຫຼະ ເອົາລົດໄຖແລ້ວໄປແກ່ຮາວເນາະ. ແມ່ນ. ໂອ້ ໃຊ້ປະໂຫຍດໄດ້ຫຼາຍຢ່າງອີ່ຫຼີນີ້ເນາະ. ແມ່ນແຫຼະ. ເຂົາວ່າສ່ຳກັບໄດ້ລົດກະບະພຸ້ນເດ້ ເຂົາວ່າ. ໂອ້ໂຫ ລົດໄຖ ມັນແກ່ໄດ້ຫຼາຍຢ່າງເນາະ. ແມ່ນ. ດີບໍ່ດີລົດກະບະນີ້ ທາງແຖວນີ້ແກ່ບໍ່ໄດ້ຊ້ຳເນາະ. ແມ່ນແຫຼະ. ໂຕນີ້ມັນຂຶ້ນຫ້ວຍຂຶ້ນເຂົາຫຍັງໄດ້ຮຽບຮ້ອຍເນາະ. ແມ່ນແຫຼະ. ລົງເຊໄດ້ເດ້ເນາະ. ແມ່ນແຫຼະ ລົງເຊກໍໄດ້. ລົງເຊ ບືນເຊ ບືນນ່ະເນາະ. ແມ່ນ. ປາດໂທ້ ໄມ້ກໍກອງເພັ່ງເລີຍເນາະ. ແມ່ນແຫຼະ. ພີ່ນ້ອງເອີຍ ຜ່າຮຽບຮ້ອຍເນາະ. ຜ່າຮຽບຮ້ອຍ ຕຽມເຮັດຮາວຮົ້ວ. ແມ່ນ. ມີແຕ່ວ່າເຮັດສອງ ເຮັດສາມມຸມຊີ້ນະເຈົ້າຫະ. ແມ່ນແຫຼະ. ມຸມແຈນີ້ກະໄປ ອັນນັ້ນມັນມີນ້ຳໝາກຈັບ ອັນຮົ້ວໂຮງຮຽນເນາະ. ເຮັດສອງມຸມນະ. ເອີ ເຮັດສອງມຸມລະ ເລັງຕົວນີ້ກະ ເອີ ກົກຕົວນັ້ນ ເລັງກົກນັ້ນນະ. ເອີ ແຈຮົ້ວຕົວນັ້ນກະ ເອີ ໃສ່ ໂອ້ ຕໍ່ຕົວນີ້ອີກ. ເອີ ຕົວນັ້ນກະຍັງ ມີແຕ່ວ່າໄປເຮັດຮົ້ວນາກ່ອນເນາະ. ແມ່ນແຫຼະ. ໄດ້ກ້າແລ້ວບໍ່ບັດນີ້? ຍັງບໍ່ທັນໄດ້. ເອີ ຊິອອກໄຖແລ້ວ ຈັກໜ້ອຍຝົນຕົກຈັກໜ້ອຍເນາະ ຊິໄດ້ແລ້ວບັດນີ້. ເອີ ວ່າຊິຕົກນີ້ ຕົກລະໄຖແລ້ວ ຫວ່ານແລ້ວ. ເອີໆໆ ຫວ່ານເອົາ ຫວ່ານກ້າເນາະ. ປາດໂທ້ ພີ່ນ້ອງເອີຍ ຫາກຝົນຕົກກະ ທິດສອງທິດຈັ່ງຕົກເທື່ອໜຶ່ງເນາະ. ແມ່ນ. ແຕ່ມັນຊິແລ້ງຫັ້ນແຫຼະຫຼາຍກວ່າເນາະ. ແມ່ນແຫຼະ. ນີ້ຈັ່ງຊິໄດ້ເຮັດຈັກບໍ່ນະ. ອໍ ໄດ້ລົດໄຖມາແທນທີ່ແຮ່ງຊິໄດ້ເຮັດແຫຼະ ບັດແລ້ງຊ້ຳເນາະ. ໂດຍ. ບອກ ໂອ້ ໄດ້ລົດໄຖແລ້ວຄືຢາກເຮັດນາແລ້ວ ເນາະ. ລົດໄຖກໍໃໝ່ຢູ່ເດ້ ແມ່ນແຫຼະ ໂຄງອັນນີ້ມັນຫາ ໃໝ່ໝົດ ໃໝ່ໝົດເລີຍພີ່ນ້ອງ. ປ່ຽນຕີນເຫຼັກ ຂໍປ່ຽນມາຕີນເຫຼັກ ໃຜຊິໄປປ່ຽນອີກຫັ້ນນະ? ອ້າຍເຮົາຢູ່ນີ້ແຫຼະ ວ່າປ່ຽນມາຕີນເຫຼັກ ບໍ່ໃຫ້ປ່ຽນໄດ້ ຕີນໃໝ່ໆເດ້ນະ ຕີນເຂົາບໍ່ໄດ້ໃຊ້ເລີຍເນາະ. ເອີ ແມ່ນ. ໄຖເຂົາກໍຍັງບໍ່ໄດ້ໃຊ້ ພໍພິລຶກພິລ່ຳ. ແມ່ນແຫຼະ. ໄຖດຳເທື່ອດຳທີເນາະ. ນີ້ແຫຼະເຂົາເສຍດາຍ ຜູ້ຂາຍນັ້ນເຂົາວ່າຈັ່ງໃດ ໄປໃຫ້ໂຕໄຖໂຕນີ້ ນະ ເຂົາເວົ້າມານະ ເດັກນ້ອຍກໍໄປເອົາ ກໍດວງໃຜດວງມັນ ເຫັນບໍ່? ນະ ແມ່ນແຫຼະ. ເອີ ເອົາໄປໃຫ້ແລ້ວມັນບໍ່ແມ່ນບັດນີ້ບໍ່? ບໍ່ແມ່ນ ເພາະວ່າເອົາໂຕເກົ່າ ພວກເດັກນ້ອຍໄປເອົາໂຕໃໝ່ ໂຕຕີນຄືກັນເລີຍ ເອົາໂຕໃໝ່ມາໃຫ້ເບິດເລີຍ. ແມ່ນແຫຼະ. ໄຖຄາດກັບໂຕໃໝ່ມາເລີຍ. ແມ່ນ. ເອົາ ບ່ອນຊ່າງກໍເຮົາແປງລົດກໍວ່າ ປ່ຽນບໍ່ຕີນເຫຼັກ? ບໍ່ ວ່າບໍ່ໄດ້ປ່ຽນເດ້ຕີນເຫຼັກ ລຶກເຂົ້າມັກບໍ່ ຕີນເຫຼັກນີ້ ເອົາຊຸດນີ້ກໍສະເພາະຊຸດນີ້ ເວົ້າງ່າຍເປັນໝື່ນແລ້ວນີ້. ແມ່ນແຫຼະ. ໝື່ນບາດແຫຼະ. ແມ່ນ ເນາະ. ແມ່ນແຫຼະ. ຖ້າວ່າໄປຊື້ປັດຈຸບັນນີ້ນະ ອັນນີ້ພີ່ນ້ອງເອີຍ ຮູ້ສຶກວ່າຄູ່ລະ 5,000 ບາດເດ້ ອັນຕີນເຫຼັກຫັ້ນເນາະ. ແມ່ນແຫຼະ. ແລ້ວກະໄຖນີ້ 1,500 ແມ່ນ ຄາດລະ 2,500. ແມ່ນແຫຼະ. ໄລ່ເອົາເບິ່ງ ເກືອບໝື່ນ ວ່າງ່າຍນະ. ແມ່ນແຫຼະ. ເກືອບໝື່ນບາດ ຖ້າໄປລະ ຖ້າໄປເອົາອີກເນາະ ເປັນໝື່ນເນາະ. ແມ່ນແຫຼະ. ຊັ້ນຊະ ໂອ້ຍ ຖືວ່າເຈົ້າໄດ້ດີໃດ໋. ໂດຍ. ລົດໄຖ ໄລ່ລວມແລ້ວກໍເວົ້າງ່າຍຄືລົດໄຖນີ້ປະມານລາຄາ 16 ລ້ານເນາະ. ແມ່ນ. ບວກໃສ່ໂຕນີ້ກໍ 4 ລ້ານ 5 ລ້ານ. ແມ່ນ. ກໍພໍດີເລີຍ 20 ລ້ານເນາະ ມັນກໍລາຄາໝຸ່ງນີ້ແຫຼະລົດໄຖ ແຕ່ຄືວ່າຂອງເຈົ້ານີ້ກໍໂອເຄຢູ່ສະພາບເນາະ. ໂດຍ ໂອເຄແຫຼະ. ຫຼາຍຄົນເຂົາວ່າຈັ່ງໃດລົດໄຖນີ້? ຫຼາຍຄົນຫຼາຍກໍວ່າປ່ຽນມາຈັກບໍ່ ບໍ່ ແລ້ວ ປ່ຽນຈັກແລ້ວປ່ຽນໂຄງນີ້ກໍວ່າບໍ່ ວ່າບໍ່ປ່ຽນ ເຮົາໄດ້ເຂົາບໍ່ປ່ຽນ. ອໍ. ເອົາ ເຮົາວ່າເຂົາຊື້ໃຫ້ກໍເຮົາເສຍດາຍ. ໂອ້ ບໍ່ໃຫ້ປ່ຽນແຫຼະ. ບໍ່ໃຫ້ປ່ຽນ. ເອີ ເຈົ້າກໍຄິດເອົາແຫຼະ. ບໍ່ໄດ້ປ່ຽນ. ເຈົ້າກໍຢ່າໂງ່ແຫຼະ. ແມ່ນ. ເຂົາໄປຫາເອົາຂອງອັນຂີ້ຮ້າຍມາປ່ຽນເອົາຂອງໃໝ່ ມັນເປັນໄປບໍ່ໄດ້ດອກເນາະ. ແມ່ນ. ໂອ້ ອ້າຍເຮົາມາທີ່ເຫັນເນາະ ປ່ຽນບໍ່ລົດໄຖ ບໍ່ນະ ບໍ່ປ່ຽນນະ ຢາກປ່ຽນ. ຂອງແທ້ແລ້ວຍັງຊິໄປປ່ຽນ. ບັງເກີນນັ້ນນະ ຕົວເສື້ອທອງເຈົ້າ. ບໍ່ ເອົາໂລດ. ແມ່ນແຫຼະ. ພໍແລ້ວ ເອົາໃຫ້ທຸກເຈົ້າກິນຊະ. ໂດຍ. ອັນເຮົາຊິ ອັນນັ້ນເຈົ້າເກັບໝາກແຕງໃຫ້. ແມ່ນແຫຼະ. ກໍຂອບໃຈຫຼາຍໆເດີ. ໂດຍ. ຜູ້ນີ້ມີຫຍັງມາຝາກເດີ. ໂດຍ. ອັນນີ້ກໍ ອັນນີ້ກໍຂອງແມ່ຕູ້ເດີ. ໂດຍ ໂດຍ ໂດຍ. ມາລະກໍ ມື້ນີ້ກໍໄດ້ຊື້ມາໃຫ້ເຈົ້າຫັ້ນແຫຼະເດີ ມາຝາກມາຕ້ອນ ມາຢ້ຽມມາຢາມເບິ່ງຫັ້ນແຫຼະ ມາເບິ່ງ. ແມ່ນ. ຫຼັງຈາກໄດ້ລົດໄຖເນາະ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຢູ່ຊື່ໆເນາະ. ໂດຍ. ພາກັນໄປເຮັດຮົ້ວເລີຍ. ໂດຍ. ຍັງຈັກມື້ຊິແລ້ວຢູ່ຫັ້ນນະ? ປະມານຍັງສອງມື້ນີ້ແຫຼະ. ເອີ ໂອ້ ແຕ່ເຂົາວ່າຢູ່ ຜູ້ຢູ່ເຮືອນນີ້ກໍ ອາກາດມັນເຢັນໆ ກໍພາກັນຖາງອອກເດີ ຕົ້ນໄມ້ເດີ. ແມ່ນແຫຼະ. ພາລູກເຮັດເດີ. ໂດຍ. ຄືເມຍເຈົ້ານີ້ເຮັດໂລດ ຖ້າເຈົ້າໄປຫາຕັດໄມ້ບໍ່ ບາດນີ້ຫຼັກຮົ້ວນີ້ຊິເອົາຫຍັງ ຊິໄປຕັດຢູ່ໃສຫຼັກຮົ້ວ? ຫຼັກຮົ້ວເຮົາກໍບໍ່ມີເງິນຊິຕັດ ອັນນີ້ກໍງົງ. ບໍ່ ຫຼັກຮົ້ວນີ້ນະ. ເອີ ຫຼັກຮົ້ວນັ້ນມີບ່ອນຕັດ ແລ້ວເຮົາບໍ່ມີເງິນຊິຊື້ນ້ຳມັນນີ້ຊິຕັດ. ອໍ ມັນມີບໍ່? ບໍ່ມີ ເຮົາບໍ່ມີເງິນ. ເອີ ນ້ຳມັນນີ້ ນ້ຳມັນຫຍັງຊິຕັດນີ້? ນ້ຳມັນອາຊັງແຫຼະ ກັບອັນນັ້ນສອງທີ. ເອີ ເຈົ້າມີຈັກ? ໂດຍ. ວ່າຊິໄປຕັດເຮົາຮົ້ວ. ແມ່ນ. ແຕ່ບໍ່ມີເງິນ. ບໍ່ມີເງິນ. ເອີ ເອົາ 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 ເອົາ. ອັນນີ້ກໍ ນີ້ແຫຼະກໍສອງສາມ ມັນຊິໄດ້ຈັກຫຼັກ? ອັນຖ້າສົມມຸດວ່າ ອັນນ່າ ເງິນ 200,000 ວ່າຊີ້ ຊິຈັກ. ຮະ? ເອົາ ໃຫ້ເຈົ້າ ອັນ ໄປເຮັດຮົ້ວນາແລ້ວກ່ອນ ຈັ່ງວ່າກັນໃໝ່. ໂດຍ. ແຕ່ວ່າມີບ່ອນຕັດໄມ້ເນາະ. ເອີ ມີບ່ອນຕັດ. ຂໍນຳເອື້ອຍນຳນ້ອງນັ້ນແຫຼະ. ເຮົາບໍ່ມີເງິນເນາະ. ແມ່ນແຫຼະ. ເອົາ ບໍ່ທັນມີເງິນກໍເອົາຕັດກໍເອົາອັນນັ້ນແຫຼະ. ເອີ ເຮົາກໍບໍ່ມີເງິນ ບໍ່ຊິເຮັດຮົ້ວແລ້ວ ແລ້ວນີ້ກໍຍັງ ມັນບໍ່ມີໃຜຈ້າງບໍ່ ສະລົດໄຖ? ບໍ່ ບໍ່ມີ ແຖວນີ້ບໍ່ມີ. ບໍ່ມີເນາະ. ບໍ່ມີ ບໍ່ມີ ບໍ່ມີຄົນບໍ່ຈ້າງວ່າແນວນັ້ນເນາະ. ບໍ່. ເອົາ ອາໄສກະ ອາໄສອັນ ເອົາມານີ້ແຫຼະ ເຮັດວຽກເຮັດງານຄືເກົ່ານີ້ແຫຼະເດີ. ໂດຍ. ເຮັດວຽກແກ່ຫຼັກຮົ້ວຫຼັກຮາວແຫຼະເນາະ ແຕ່ວ່າຍັງຂາດອັນນັ້ນຢູ່ ປັດໄຈຢູ່ເນາະ. ແມ່ນແຫຼະ. ເລື່ອງການຕັດຫຼັກເນາະ ພີ່ນ້ອງເນາະ. ຖ້າເອົາມືໄປຕັດເອົາບໍ່ໄດ້ບໍ່? ເອົາ ບໍ່ມີຂວານ. ບໍ່ມີຂວານເນາະ. ແມ່ນແຫຼະ. ເອີ ອັນນັ້ນກໍມີແຕ່ຈັກສະຕິນນັ້ນແຫຼະ. ເອີ ສ່ວນຫຼາຍກໍມີແຕ່ຈັກສະຕິນເນາະ. ແມ່ນແຫຼະ. ເອົາ ຊິພິຈາລະນາເບິ່ງພີ່ນ້ອງເອີຍເນາະ. ກ່ອນອື່ນເບິດເຮົາກໍຕ້ອງໄປຖາມເງິນຜູ້ໃຫຍ່ກ່ອນເດີ. ໂດຍ. ເນາະ ທາງວາລາກະນີ້ແຫຼະ ມາຕິດຕາມເບິ່ງເດີ ແຕ່ວ່າໃຫ້ເຈົ້າເຮັດຮົ້ວນາແລ້ວກ່ອນເນາະ. ໂດຍ ໂດຍ. ແລ້ວຈັ່ງວ່າມາເບິ່ງກັນໂຕນີ້ເນາະ. ແມ່ນແລ້ວ. ຖ້າວ່າ ຖ້າເອົາຫຼັກອັນນີ້ກໍດີຄືກັນເດ້ນີ້. ແມ່ນ. ຫຼັກອັນໄມ້ສັງຟານ ເອີຍ ຫຍັງ ໄມ້ໄຟຟ້ານີ້ນະ. ມັນບໍ່ເຫິງ. ມັນບໍ່ເຫິງເນາະ. ແມ່ນແລ້ວ. ເອີ ຫຼັກໂຕນີ້ ເຮົາເຮັດປະມານຄູ່ປີນະ ມັນຫັກ. ຢາກໄດ້ໂຕງາມໆ ເວລາເຮົາໃຊ້ກະມີແຕ່ປ່ຽນໄມ້ໄຜ່ນີ້ແຫຼະ. ອັນນັ້ນມັນຫັກມັນໄປແລ້ວ. ລີນໄດ້ປ່ຽນແລ້ວບໍ່? ຮະ? ມື້ໜ້າເອົາເງິນໃຫ້ປ່ຽນລີນບໍ່? ປ່ຽນລີນ ປ່ຽນແລ້ວ. ເອີ ປ່ຽນຂອງແທ້ບໍ່? ແມ່ນແຫຼະ. ຂອງແທ້ນີ້ເທົ່າໃດເຂົາວ່າ? ຂອງແທ້ 240,000. 240,000. ຂ້ອຍໄປຖາມນຳຈີນ ເຂົາວ່າເອົາໂຕຂອງແທ້ ເອີ ຂອງແທ້ 240,000 240,000. ເອີ ໃຫ້ນ້ອງ ໃຫ້ນ້ອງໄປຂັບລົດໄຖນັ້ນ 60. ເອີ ເອົາ ເອີ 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 ເອົາ ຈະເອົາ. ໂອເຄຊະເນາະ. ແມ່ນແຫຼະ. ພໍດີຄັກເລີຍບາດນີ້. ແມ່ນ ນີ້ກໍເຮົາໃສ່ລີນນີ້ກໍ ໂອ້ ມັນ ສອງສາມຮອບນີ້ກໍບຶນໂລດ. ແນວນີ້ໃດ. ແມ່ນ. ຕິດດີຂະໜາດ. ແມ່ນແຫຼະ. ໂອ້ ໄດ້ດີແລ້ວບາດນີ້ເນາະ. ແມ່ນ. ແຕ່ຢ່າລືມເດີ ເຮັດຮົ້ວອ້ອມເບິດໜ້າບ້ານເຈົ້າ ພໍດີໃຫ້ມັນໄດ້ອ້ອມນ້ຳບາດານແດ່. ແມ່ນ. ອ້ອມສວນເຈົ້າ. ໂດຍ. ຜັກເຈົ້ານີ້ເປັນແລ້ວໃດ໋ ຂ້ອຍເບິ່ງນີ້ ໝາກຕອກໝາກແຕງ. ເອີ ເປັນແລ້ວໃດ໋ ນ້ຳຕິ່ມໝາກພິກແມ່. ເອີ ເປັນໝົດ. ໄປ ໄປເບິ່ງໄປ ພາກັນໄປເບິ່ງຮົ້ວກ່ອນພີ່ນ້ອງເອີຍບາດນີ້. ໂອ້ ໝາກຕອກໝາກແຕງເປັນເບິດເນາະ. ແມ່ນແລ້ວ. ເພິ່ນເກັບໃຫ້ເນາະ. ແມ່ນແລ້ວພີ່ນ້ອງເອີຍ ປູກຫຼາຍໆ ຂຸມນີ້ຊິບໍ່ກິນຂະໜາດບໍ່ສາ ແຕງນີ້. ເອີ ເອີ ອຸ້ຍ ພີ່ນ້ອງເອີຍ. ຊິເຂົ້າເບິ່ງບໍ່? ປ້າ ໝາກແຕງອັນນີ້ພີ່ນ້ອງເອີຍ. ຍັງບໍ່ທັນໄດ້ມາຜູ້ອື່ນນະ. ເອີ ປູກເຄືອດຽວໄດ໋ນີ້ເນາະ. ແມ່ນແຫຼະ ສອງຂຸມ. ຄືບໍ່ເຮັດຈັກສາມຂຸມນີ້? ນີ້ເດີ ນີ້ມາ ນີ້ມາຂະຫຍາຍມາປູກນີ້ກໍເປັນເດ້ນີ້. ເປັນແຫຼະ. ເອີ ອອກມາໃໝ່ ຂະຫຍາຍໃໝ່ເດີ. ເຮົາຊິເຮັດແບບ ເວລາວ່າງໆ ເຮົາເຮັດແລ້ວ. ເອີ ໝາກພິກກໍເປັນດອກແລ້ວເນາະນີ້ເນາະ. ແມ່ນແຫຼະ. ອອກດອກແລ້ວໝາກພິກເພິ່ນກໍໄດ້ພີ່ນ້ອງເອີຍ. ເອີ ໝາກອຶ ໝາກ ນີ້ພີ່ນ້ອງເອີຍ ໝາກແຕງ ອັນນີ້ເປັນຂະໜາດໝາກແຕງຈິງເນາະ. ແມ່ນແຫຼະ. ເພິ່ນກໍເກັບໃຫ້ສອງໝາກ. ໂອ້ ຂອບໃຈເດີ. ໂດຍ. ໂທ້ ອັນນີ້ຖອນເອົາເດີ ວ່າ ອັນນ່າ ສັງກະສີນີ້ຂຶ້ນໄປຖອນເອົາ ໂຄງໄມ້ຖອນເອົາ ເອົາໄປເຮັດຢູ່ພຸ້ນຄືເກົ່າເລີຍເດີ. ໂດຍ. ເອົາໄປໃສ່ໂຄງນ້ຳບາດານເຈົ້າຢູ່ພຸ້ນ. ແມ່ນແຫຼະ. ຢ່າລືມເດີ. ໂດຍ. ຢ່າໃຫ້ມັນສີກຂາດຫຼາຍເດີ. ແມ່ນ. ແຜ່ນດຽວຫາ ເອົາຕົວນັ້ນຖອດເອົາໄປເກັບໄວ້ ຢ່າໃຫ້ມັນສີກຂາດຫຼາຍ. ຂຶ້ນໄປຖອດຄອຍອັນນັ້ນເດີ. ແມ່ນແຫຼະ. ໄມ້ເມີ້ຍກໍເກັບເອົາ ເຮັດດີໆເດີ. ໂດຍ. ຖ້າເປັນໄປໄດ້ກໍຫາເສົາງາມໆມາໃສ່ກໍໄດ້ເດີ. ໂດຍ. ເສົາຕົວນີ້ມັນບໍ່ງາມ ເຮັດມັນສະເໝີກັນເນາະ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ເຂົ້າມາເບິ່ງມາຕິດຕາມເບິ່ງ ເທົ່າໃດໝື່ນນີ້. ໂອ້ ຄັກຫຼາຍພີ່ນ້ອງເອີຍ ເບິ່ງນຳກັນໝາກແຕງເພິ່ນ. ປ້າ ໝາກອັນນີ້ເນາະ. ແມ່ນແຫຼະ. ອັນນີ້ກໍເປັນເນາະ ໝາກເລັ່ນເນາະ. ເປັນໝົດໝາກເລັ່ນ. ນີ້ພີ່ນ້ອງເອີຍ ໝາກເລັ່ນເພິ່ນກໍ ປ້າ ສະແດງວ່າມີແຕ່ໝາກໃຫຍ່ໆ ຕົວນີ້ໝາກແຕງເຈົ້ານີ້ເນາະ. ແມ່ນ. ນີ້ໝາກນີ້ກໍບັກໃຫຍ່ນີ້. ແມ່ນແຫຼະ. ນອນຄຸລຸຄຸລຸຢູ່ພີ່ນ້ອງເອີຍນີ້. ແມ່ນແຫຼະ. ໄດ້ຊູມໃຫ້ເບິ່ງ ເຂົາໄດ້ຫັ້ນນອນລາຍຢູ່ ເປັນຖ້ວຍຢູ່ນີ້. ແມ່ນແຫຼະ. ນີ້ພີ່ນ້ອງເອີຍ ນີ້ປະມານ ໂອ້ ສີ່ຫ້າໜ່ວຍແລ້ວ. ໃຫຍ່ອີ່ຫຼີອັນນີ້ ສີ່ຫ້າໜ່ວຍແລ້ວນະນີ້. ເອີ ໂດຍ ເກັບເອົາມາໃຫ້ຕຳ. ໂອ້ ຂອບໃຈເດີ ດຽວຕຳແຕງນະບາດນີ້ພີ່ນ້ອງ. ຊິເອົາໄວ້ໃຫ້ສຸກ ແບ່ງກັນກິນ. ເອີ ເອົາໄວ້ສຸກອີກ. ໂດຍ. ເອົາໄວ້ເອົາແນວມັນເນາະ. ໂດຍ ໂດຍ ໂດຍ. ຈະໄປເອົາແນວມາແຕ່ໃສ ມີບໍ່ໃນ ຂໍແນວໄວ້ປູກ. ເຮົາກໍບໍ່ມີໝົດແລ້ວໃດ໋. ໂອ້ ເອົາມາແຕ່ໃສນີ້ ໃນມັນນີ້? ໃນກະຈັກໄປໃສ ແມ່ເຮົາໄປເອົາມາກະໄປໃຫ້ຂ້ອຍປະມານສາມສີ່ມື້ນີ້ແຫຼະ. ໂອ້ ໃນຫັ້ນໃດ໋. ແມ່ນ. ນີ້ພີ່ນ້ອງເອີຍ ໝາກອັນນີ້ກໍໃຫຍ່ເລີຍນີ້. ໂດຍ ໂດຍ ແມ່ນ. ໂອ້ ຂະໜາດບໍ່ໄດ້ປືດຫາໄດ້ເນາະ. ແມ່ນແຫຼະ ປືດບໍ່ໄດ້ເດ້ ຂ້ອຍກໍເຮັດໃສ່ແຖບນີ້ໃສ່ແຫຼະ. ເອີ ເພາະງົວແບ້ມັນອັນນັ້ນ. ເອີ ນີ້ກໍບໍ່ໄດ້ປະເລີຍນີ້ ຄັນໄປລະຕ້ອງລຸກ ຈະຢູ່ໃນນີ້. ເອີ ມັນຕ້ອງວ່າຊັ້ນຢູ່ແລ້ວເນາະ. ແມ່ນແຫຼະ. ນີ້ ປູກອີກເດີ. ໂດຍ. ຂະຫຍາຍຮົ້ວແລ້ວກະ ຫຼືວ່າຈະຮື້ອອກໄປ ນີ້ ເສົາເຈົ້ານີ້ ຮື້ອອກໄປໂລດ ເຂົາວ່າຫັ້ນນະ ບໍ່ຟ້າວຮື້ຕອນນີ້ ຄືວ່າແຫຼະ ງົວຊິກິນອັນນີ້ເນາະ. ແມ່ນແຫຼະ. ເຮົາຕ້ອງໄປຕັດມາໃໝ່ກ່ອນເນາະ. ແມ່ນ ບໍ່ ຫັ້ນມີຫຼັກຮົ້ວນີ້ ເຮົາຊິເອົາອອກທາງນັ້ນ ອອກທາງນັ້ນລະ ອອກທາງນັ້ນ. ເອີ ໂຄ້ງໄວ້ເຮັດຮົ້ວໃຫຍ່ໃຫ້ມັນເຕັມພື້ນທີ່ເລີຍ. ແມ່ນ. ອັນນີ້ເດີ ໝາກພິກເຈົ້ານີ້ ໃຫ້ມັນໄດ້ຈັກ 20 30 ຂຸມໄປ ຫຼືວ່າ 40 50 ກໍແລ້ວແຕ່ເນາະ. ໂອ້ ເຈົ້າຊິໄດ້ກິນຂະໜາດໃດໝາກພິກ. ດິນເຈົ້ານີ້ງາມເດ້ນີ້. ແມ່ນແຫຼະ. ນີ້ພີ່ນ້ອງເອີຍ. ໂອ້ ອາກາດມັນຮ້ອນແຮງແລ້ວ ມັນຢາກຍຸບແດ່ ຫົດແດ່ເດີນີ້. ເອີ ເອົາເລື້ອຍໆ. ຫົດທຸກເຊົ້າບໍ່ນີ້? ແມ່ນແຫຼະ. ເຊົ້າທຸກແລງເນາະ. ແມ່ນແຫຼະ ເອົາແລ້ວ. ໄຂ່ໄກ່ເຈົ້າຄືບໍ່ກິນອັນນີ້? ບໍ່ ບໍ່ ບໍ່ກິນ ມັນຖືກອັນນັ້ນນະ ມັນຈະແຕກ. ໂອ້ ເໝັນອື້ເລີຍບາດນີ້. ຕາຍແລ້ວ. ມັນແຕກ ມັນເນົ່າບໍ່ໄດ້ຫາໄຂ່ໄກ່. ແມ່ນແຫຼະ ມັນຖືກຝົນຖືກແດດແຫຼະ. ໄຂ່ໄກ່ຕັ້ງແຕ່ຂ້ອຍມາແຕ່ກີ້ພຸ້ນເດ້ນີ້ ແມ່ນ. ເອົາປະບໍ່ໄດ້ກິນ. ສ່ວນຫຼາຍບໍ່ໄດ້ກິນເນາະ. ບໍ່. ແລ້ວບໍ່ໄດ້ກິນໄຂ່ຈັງຫັງ. ບໍ່ກິນເດ້. ມັນຍືງທ້ອງນະ. ເອີ ຂະລຳອີກ ມັນຍືງທ້ອງ. ແມ່ນແຫຼະ. ເອີ ພີ່ນ້ອງເອີຍ ຄັກແລ້ວບາດນີ້ເນາະ ເຮືອນຊານກໍໄດ້. ໂອ້ ມີແຕ່ເຮັດຮົ້ວແລ້ວບາດນີ້ເດີ. ແມ່ນ. ເອີ ເນາະ ພີ່ນ້ອງເອີຍ ອັນນີ້ກໍເຮັດຮົ້ວໄດ້ເບິດແລ້ວນີ້. ເອີ ນີ້ກໍບໍ່ຊິເຮັດຮົ້ວລະ. ເອີ ເຮັດຫຼັກຮົ້ວ ສັບອອກ. ພີ່ນ້ອງເອີຍ ມີລົດໄຖກໍແກ່ຫຼັກຮົ້ວໄດ້ສະດວກສະບາຍ. ແມ່ນ. ແກ່ຮາວເນາະ. ແມ່ນແຫຼະ. ໄປແກ່ບັກໄກກໍໄດ້. ແມ່ນ. ເອີ ມີລົດ. ພີ່ນ້ອງເອີຍ ໂອ້ ຜ່າໄວ້ຮຽບຮ້ອຍເນາະ. ໂອ້ ຜູ້ທີ່ອ້ອມໃນຮົ້ວເນາະ. ເອີ ຜູ້ທີ່ຮອບຢູ່ເນາະເຮືອນນີ້ ນີ້ພີ່ນ້ອງເອີຍ. ມັນບໍ່ຮັກບໍ່ແພງ ບໍ່ ໂອ້ ນີ້ພີ່ນ້ອງເອີຍ ເອົາເອງໂຊກກໍຍັງບໍ່ໄດ້ຢູ່. ຮະ? ຕອນເຂົາທາງນີ້ ເອີ ເອງກໍບໍ່ໄດ້. ບໍ່ນ້ຳບໍ່ນີ້ຄືວ່າສະດວກສະບາຍຂຶ້ນເນາະ. ແມ່ນແຫຼະ 32 ແມັດ. ໂອ້ ຫ້ອງນ້ຳແລ້ວ. ມັນຫຼຸບລົງເລີຍບໍ່? ຮຸບລົງມາເລີຍບໍ່? ແມ່ນຫຼອດ ມັນຫຼຸບລົງ ຮຸບ ນັ້ນກະນ້ຳບ່ອນເຂົາ ອັນນັ້ນກະມັນໂຍບລົງ ລົງ ຖອກລົງ ຖອກລົງ ກໍກະພຸຍໂລດ. ຖອກລົງເປັນພຸຍກໍເບິດເນາະ. ແມ່ນ. ລົງລູເລີຍ. ແມ່ນແຫຼະ. ໂອ້ ຖືກຕານ້ຳ ຖືກອ່າງມັນເນາະ. ໂດຍ. ເອີ ເອົາ ພີ່ນ້ອງເອີຍ ເອົາ ບັດນີ້ເດີ ໂດຍ ທາງວາລາກະດີໃຈນຳເຈົ້າ ມີແຕ່ວ່າຢາກໃຫ້ເຈົ້າຕໍ່ຍອດເດີ ທາງຜູ້ໃຫຍ່ກໍໄດ້ ທາງແມ່ຕູ້ເນາະ ເພິ່ນກໍໃຫ້ມາຕິດຕາມເບິ່ງເດີ. ໂດຍ. ແລ້ວກໍເພິ່ນກໍໃຫ້ຊື້ເຄື່ອງຂອງມາຝາກເຈົ້າເນາະ ເປັນໄຂ່ເດີ. ແມ່ນແຫຼະ. ເອົາ ຂອບບຸນຂອບຄຸນເພິ່ນເດີ. ໂດຍ. ອັນນ່າ ໃຫ້ແມ່ຕູ້ເພິ່ນຢູ່ດີມີແຮງແດ່. ເອົາ. ໂດຍ. ຂອບບຸນຂອບຄຸນແມ່ຕູ້ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ. ສາທຸ. ໃຫ້ຢູ່ດີມີແຮງ ໃຫ້ໝຸ່ນຍືນ. ເຮົາກໍບໍ່ຢາກເປັນເວົ້າ ເອີ ໂອເຄ ເວົ້າບໍ່ເປັນເນາະ ເວົ້າບໍ່ເກັ່ງປານໃດ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ຂໍໃຫ້ເພິ່ນຢູ່ດີມີແຮງເນາະ ທາງຜູ້ໃຫຍ່ກໍໄດ້ທີ່ຊ່ວຍເຫຼືອ ໂດຍ ທາງອ້າຍໝື່ນເນາະ ບໍ່ວ່າຈະ ແມ່ນ ຊື້ລົດໄຖໃຫ້ເນາະ ກໍຄືທາງເອື້ອຍອ້າຍຈາກທາງອັນຝຣັ່ງເສດພີ່ນ້ອງເອີຍ. ໂດຍ. ແລະກະແມ່ຕູ້ USA ເນາະ. ໂດຍ. ແລະກະແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ ໂດຍ ຊ່ວຍເຫຼືອຊື້ລົດໄຖໃຫ້ເຈົ້າເດີ. ໂດຍ. ອັນນີ້ກະ ໂອ້ຍ ພີ່ນ້ອງເອີຍ ດີມົກດີໃຈນຳແຫຼະ ໄດ້ຊ່ຳນີ້ເນາະ. ໂດຍ ແມ່ນ. ເອົາ ກະມີແຕ່ວ່າຕໍ່ຍອດບັດນີ້ເດີ. ໂດຍ. ວ່າລະຊິໄດ້ເຂົ້າມາຕິດຕາມເບິ່ງອີກເທື່ອໃໝ່ພີ່ນ້ອງເອີຍເນາະ. ໂດຍ. ວ່າມື້ນີ້ກໍຊິໄດ້ເຂົ້າໄປມອບເຂົ້າຂອງໃຫ້ທາງອັນຄອບຄົວພໍ່ລູກຫ້າເນາະ. ແມ່ນແຫຼະ. ເນາະ ແລ້ວກໍຊິໄດ້ໄປຕິດຕາມເບິ່ງທາງສາວລີນຳແດ່ພີ່ນ້ອງເອີຍເນາະ. ໂດຍ. ເອົາ ອ້າຍໝື່ນເດີ ເອົາ ວ່າລະກໍຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ຝາກໄປຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ກໍຈະໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ. ໂດຍ. ໂອເຄ ພໍ້ກັນໃໝ່ ສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.